16 ມາຫານ 2 ເທົ່າກັບ 8. ແລ້ວບາດນີ້ຮູບເນາະ ບາດນີ້ຮູບ ຮູບທີ່ໃສ່ກະດາດນີ້ເຂົາເອີ້ນວ່າຮູບຫຍັງຫຼານ? ຂາໝູເນາະ. ຕອນນີ້ເຮົາຍັງບໍ່ສາມາດຄິດໄລ່ໜ້າທີ່ຂອງຮູບຂາໝູນີ້ໄດ້. ເພາະສະນັ້ນ ກ່ອນທີ່ເຮົາຈະຄິດໄລ່ໄດ້ ເຮົາກໍຕ້ອງປ່ຽນມາເປັນບັນດາຮູບທີ່ເຮົາໄດ້ຮຽນມານີ້. ເຮົາຈະສາມາດປ່ຽນໄດ້ຫຼາຍໆຮູບ ຄືຮູບທຳອິດເລີຍເນາະ. ເຮົາເຮັດຈັ່ງໃດນີ້? ເຮົາຕື່ມໃສ່ ເຮົາຕື່ມໃສ່ເດ້ເນາະ. ເຮົາກ່ອນເກັ່ງຫຼາຍ ເຮົາຕື່ມໃສ່ເນາະ ເຮົາປ່ຽນຈາກຮູບຂາໝູ ເດ້ ເຮັດຈັ່ງໃດ? ຕື່ມ ກາຍມາໄດ້ເປັນຮູບຫຍັງນີ້ພໍ່ຫຼ້າ? ຮູບສີ່ແຈຂ້າງຂະໜານເນາະ. ເຮົາໄດ້ເປັນຮູບສີ່ແຈຂ້າງຂະໜານ. ເຮົາເຮັດຈັ່ງໃດອີກບາດນີ້? ມັນມີຈັກຮູບລູກ? ມີສອງຮູບ ເພາະສະນັ້ນເຮົາກໍເອົາມາຫານໃຫ້ ເອົາມາຫານ 2 ເນາະ. 40 ຫານ 2 ເທົ່າກັນກັບ 20. ຄຳຕອບຈຶ່ງໄດ້ເປັນ 20 ຊັງຕີຕາ ແມັດ. ເອົາເບິ່ງ ແກະອອກເນາະ ເອົາມາຕິດໃສ່ ເຮົາໄດ້ຮູບຫຍັງບາດນີ້? ຮູບສີ່ແຈຫຍັງ? ຂ້າງຂະໜານ. ເອົາ ສູດຄິດໄລ່ໜ້າທີ່ຂອງຮູບສີ່ແຈຂ້າງຂະໜານແມ່ນຫຍັງ? ນາຍຄູກໍເລີຍຕັດ ໂອ້ ຕັດແບບນາງດວງມະນີເຮັດເລີຍນີ້ ເຫັນບໍ່? ນາງດວງມະນີລາວກໍຕັດອອກ. ເຮົາໄດ້ຈັກຮູບບາດນີ້ ເວລາເຮົາຕັດອອກ? ສາມຮູບ. ເຮົາໄດ້ອອກມາເປັນສາມຮູບແມ່ນບໍ່? ສາມຮູບ. ຮູບທີໜຶ່ງແມ່ນຮູບຫຍັງນີ້? ຮູບສາມແຈ. ຮູບສາມແຈເນາະ. ສູດຄິດໄລ່ໜ້າທີ່ຂອງຮູບສາມແຈແມ່ນຫຍັງນີ້? ຄືຄູນລວມສູດຫານສອງ. ຮູບນີ້ມີພື້ນເທົ່າກັບເທົ່າໃດ? ສາມ. ລວມສູງມີ ສີ່.